ແປັບດຽວເດີ ມີແລ້ວ. ສະບາຍດີພີ່ນ້ອງ ລູກຫຼານ ລາວໄທ ຫົວໃຈດຽວກັນເພື່ອເສລີພາບ ແລະ ປະຊາທິປະໄຕ ທຸກໆທ່ານພີ່ນ້ອງ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. ສະບາຍດີບີພອນເນາະ. ສະບາຍດີໂອໂປ້ ສະບາຍດີລິງນ້ອຍເນາະ ສະບາຍດີຜູ້ເຂົ້າມາໃໝ່ທຸກທ່ານເນາະ ຍິນດີຕ້ອນຮັບທຸກທ່ານເດີ. Welcome to everyone, bienvenue à toutes et à tous. ຂໍຮ້ອງເພງຊາດກ່ອນເນາະ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຮ່ວມສາມັກຄີຮັກຮ່ວມກັນ ຮັກຊາດຮັກປະເທດເຮົາ ຮັກເຈົ້າປົກເຂດເກສາ ຄວາມຮັກຄວາມສາສະໜາ ແຕ່ບູຮານມາຮັກສາດິນແດນ ບໍ່ໃຫ້ສັດໃດມາລວນ ຮາວີລົບກວນຍາດແຍ່ງຊິງເອົາ ໃຜຄືນເຂົ້າມາຮູ້ວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກກັນ. ເອົາ ຂອບໃຈຫຼາຍໆເນາະ ເອົາແຕ່ເພງດຽວນີ້ແຫຼະ ວ່າເວລາຈ້ອນເຂົ້າເນາະ. ພີ່ນ້ອງ ຂ້າພະເຈົ້າເວົ້າເລື່ອງດີໃຈກ່ອນມື້ນີ້. ດີໃຈຢູ່ບ່ອນໃດ? ດີໃຈບ່ອນວ່າມາຮອດປະເທດທີ່ມີຄວາມຈະເລີນ ຄວາມຮຸ່ງເຮືອງ ພາລູກພາເຕົ້າມາຮອດບ່ອນຈະເລີນ ແລະ ເຫັນລູກເຕົ້າໃຫຍ່ກ້າໜ້າບານຕໍ່ໜ້າຕໍ່ຕາ ທຳມາຫາກິນໂດຍຄວາມສຸດຈະລິດ ໂດຍຄວາມຊື່ສັດສຸດຈະລິດ ພີ່ນ້ອງ ແລະກະເຫັນລູກເປັນຝັ່ງເປັນຝາ ໄດ້ດັບໄດ້ດີເບິດທຸກຄົນ ແລະກະຢູ່ດີມີແຮງກັນເບິດທຸກຄົນ ເປັນຄວາມສຸກຂອງຂ້າພະເຈົ້າ ພີ່ນ້ອງ. ຄອບຄົວອື່ນໆກໍຈະເຊັ່ນກັນ ພີ່ນ້ອງ ແຕ່ຂ້າພະເຈົ້າສຸກໃຈໃນຄອບຄົວຂອງຂ້າພະເຈົ້າ ມີຄວາມສຸກ ລອດລົ້ມລອດຕາຍມາແລ້ວມີຄວາມສຸກ ແລະກະລູກກໍໃຫຍ່ໝົດແລ້ວ ວິດເບິດແລ້ວເນາະ. ນີ້ກໍໄດ້ຫຼຽນນີ້ແຫຼະ ໄດ້ຫຼຽນຄືເວົ້ານີ້ແຫຼະ ນີ້ແຫຼະໄດ້ຫຼຽນ ອັນນີ້ແຫຼະດີໃຈນຳອັນນີ້ ບໍ່ດີໃຈນຳຫຍັງ ດີໃຈນຳອັນນີ້ແຫຼະນີ້ ເດີ ຄວາມດີໃຈ ແລະກະລູກມີຄວາມສາມັກຄີ ມີຄວາມຮັກພໍ່ແມ່ ມີຄວາມຮັກຊຶ່ງກັນແລະກັນ ມີຈິດໃຈກວ້າງຂວາງ ມີຄຸນງາມຄວາມດີ ແມ່ນສຸດໃຈຂອງພໍ່ແມ່ເບິດເທົ່ານັ້ນ ບໍ່ຢາກໄດ້ຫຍັງ ບໍ່ຢາກໄດ້ຫຍັງອີກ ຢາກເຫັນລູກເປັນຝັ່ງເປັນຝາ ຢາກເຫັນຄອບຄົວຢູ່ດີມີແຮງ ເທົ່ານັ້ນ ໃນການເປັນຜູ້ເຖົ້າຜູ້ແກ່ ໃນການເປັນພໍ່ເປັນແມ່ ອັນນີ້ຂອບໃຈຫຼາຍໆ ເບິດທຸກຄົນເດີ. ຂ້າພະເຈົ້າດີໃຈມື້ນີ້ ຫຼັງຈາກວັນພໍ່ໄປແລ້ວກໍດີໃຈ ດີໃຈເຫັນລູກໆ ນ້ອງຢູເຊີກໍເຫັນລູກໆຂ້າພະເຈົ້ານ້ອຍໆ ຕັ້ງແຕ່ຢູ່ສູນເນາະ. ອັນນີ້ເປັນຄວາມດີໃຈ ດີໃຈທີ່ສຸດ ຈາກທີ່ວ່າມືເປົ່າ ຈາກທີ່ວ່າສົ້ງຄາຄິງ ເສື້ອຄາຄິງມາ ມາດຽວນີ້ເປັນຝັ່ງເປັນຝາ ເປັນຕົນເປັນໂຕ ມີທຸກສິ່ງທຸກຢ່າງ ແມ່ນບໍ່? ນ້ອງຢູເຊີເຫັນລູກຂ້າພະເຈົ້ານ້ອຍໆ ຍັງອຸ້ມຢູ່ກໍມີ ຍັງແບເບາະຢູ່ກໍມີ ເກີດຢູ່ໃນສູນກໍ ຢູເຊີກໍເຫັນລູກຂ້າພະເຈົ້າ ລູກຫຼ້າຂ້າພະເຈົ້າກັບລູກຊາຍກາງ ແລະກໍລູກສາວເຫັນເນາະ ເປັນຄວາມພາກພູມໃຈເນາະ ເປັນຄວາມພາກພູມໃຈເດີ. ຂ້າພະເຈົ້າປະກາດຄວາມພາກພູມໃຈຂອງໂຕເອງ ບໍ່ແມ່ນປະກາດເລື່ອງອື່ນເດ້ ປະກາດຂອງໂຕເອງພູມໃຈເນາະ. ເຫັນ ຢູເຊີເຫັນຄວາມຈິງ ອັນນີ້ແຫຼະເຂົາວ່າຄວາມຈິງ ຈາກມືເປົ່າ ຈາກຄວາມທຸກຄວາມຍາກ ຈາກການທີ່ເປັນຄົນທີ່ຖືກກັກຂັງຢູ່ໃນສູນອົບພະຍົບ ເວລາ 5 ປີ ລອດມາໄດ້. ຢູເຊີກໍຂັງດົນເໝືອນຂ້າພະເຈົ້າເໝືອນກັນ ພ້ອມກັນເນາະ ຢູເຊີກໍຢູ່ເໝືອນກັນ. ມັນທຸກທໍລະມານແບບໃດ ມັນຍາກລຳບາກແບບໃດ. ດັ່ງນັ້ນ ມື້ນີ້ພາກພູມໃຈເນາະ ນ້ອງຢູເຊີ ຂອບໃຈຫຼາຍໆ ທີ່ວ່າຢູເຊີໄດ້ເຫັນຄອບຄົວຂ້າພະເຈົ້າ. ຢູເຊີນັ້ນ 6 ປີ ຢູເຊີຢູ່ໃນບ່ອນດຽວກັນ 6 ປີ ອາຄານດຽວກັນອີກ ພີ່ນ້ອງ ຢູ່ແປະກັນ. ຂ້າພະເຈົ້າຢູ່ຫ້ອງ 6 ເພິ່ນຢູ່ຫ້ອງ 8 ຫ້ອງ 10 ປະມານນັ້ນແຫຼະ. ຢູເຊີນະ ນອນລຽນກັນ 10 ກວ່າຄົນນອນລຽນກັນ ພີ່ນ້ອງ ໃນຫ້ອງ ນ້ອຍໆ 3 ແມັດກາເຣມົນທົນ ຫ້ອງ 11 ເພິ່ນຢູ່ຫ້ອງ 11. ນີ້ແຫຼະພີ່ນ້ອງ ມາເຈີກັນພີ່ນ້ອງ ມາເຈີກັນແລ້ວກໍໄດ້ຄວາມສຳເລັດກັນໝົດແລ້ວ ມີການມີງານທຳກັນເບິດແລ້ວ. ດີໃຈເນາະ ນ້ອງຢູເຊີເນາະ ຂອບໃຈຫຼາຍໆເດີ. ສະບາຍດີໄທເກີ ອາຍຸກໍທໍ່ກັນເນາະ ໄທເກີກໍໄດ້ບອກວ່າຕິດຕາມມາຕະຫຼອດ ຂອບໃຈຫຼາຍໆເດີ. ນີ້ແຫຼະເປັນຄວາມສຸກເນາະ. ເອົ້າ ຈາກຄວາມສຸກບາດນີ້ ມາເຖິງເລື່ອງລາວແດງບັງອາດ ສົ່ງຄາດຕະກຳ ສົ່ງຄາດຕະກອນບິນຕົງຂ້າມຊາດ ສັງຫານໂຫດໂຈເຊບ. ສັງຫານໂຫດໂຈເຊບ ພີ່ນ້ອງ ລັດຖະບານລາວແດງບັງອາດ ພີ່ນ້ອງ ສົ່ງມືມີດ ບິນຕົງຈາກລາວ ບິນຕົງຈາກລາວ ສົ່ງໜ່ວຍແມວມອງໄປຕິດຕາມ ໄປຊີ້ໂຕ ໃຫ້ມືສັງຫານ ລອບສັງຫານໂຈເຊບທາງຫຼັງ ພີ່ນ້ອງ. ມະນຸດເຂົາຢູ່ໂລກຈຳລອງ. ດັ່ງນັ້ນພວກມະນຸດທຳນີ້ ໃຈມັນຫຽບໂຫດ ມັນສົ່ງຄາດຕະກອນໄປຂ້າຄົນລາວໃນປະເທດໄທຫຼວງຫຼາຍພາຍມາກ ເພາະວ່າບໍ່ໄດ້ບິນຈາກຍົນ ບໍ່ໄດ້ບິນຈາກເຄື່ອງບິນ ຂ້າມແມ່ນ້ຳຂອງໄປໃນນາມນັກທ່ອງທ່ຽວ ຂ້າແລ້ວກໍຂ້າມກັບ. ນີ້ມັນເຮັດກະທຳກັບຄົນລາວມາຫຼາຍແລ້ວ. ບາງຄັ້ງກໍຈ້າງມືປືນ ບາງຄັ້ງກໍຈັດການເອງແລ້ວຂ້າມມາ. ມັນອາໄສແຜ່ນດິນໄທເປັນບ່ອນຄາດຕະກອນມານານແລ້ວ. ບາດນີ້ມັນບັງອາດໄປລູບຈະມູກປະທານາທິບໍດີມາກຣົງ ລູບຈະມູກມາເຖິງປະທານາທິບໍດີມາກຣົງ ບິນຕົງຈາກປາກລາວເດີນີ້ເດີ ມາຈາກວຽງຈັນເດີນີ້ເດີ ວ່າຊັ້ນເດ້. ບິນຕົງຈາກວຽງຈັນ ເພື່ອຊີ້ໂຕນາຍໂຈເຊບ. ໂຈເຊບກໍຄິດວ່າ ມ່ວນກັນຈັກນິດຈັກໜ່ອຍເວີຍ ກິນເບຍຈັກເລັກຈັກໜ່ອຍເວີຍ ໂຈເຊບກໍໄດ້ໄລຟ໌ສົດເວີຍ. ຈັ່ງຊັ້ນໃດ໋ພີ່ນ້ອງ. ພູມໃຈວ່າ FC ຫຼາຍ ເປັນແສນ ເປັນພັນ ເປັນຈັ່ງຊັ້ນ. ອັນນີ້ພີ່ນ້ອງ ການຕໍ່ສູ້ບໍ່ແມ່ນເລື່ອງຫຼິ້ນ ບໍ່ແມ່ນເລື່ອງເຮັດຫຼິ້ນ. ການຕໍ່ສູ້ກັບສັດຕູທີ່ຫ້ຽມໂຫດນີ້ ຈະທຳຫຼິ້ນບໍ່ໄດ້ ຈະເຮັດອ້ອແອ້ບໍ່ໄດ້ໃດ໋ ພີ່ນ້ອງ. ສັດຕູຄືສັດຕູໃດ໋. ດຽວຈະເຫັນໂຕຄາດຕະກອນມາບໍ່ດົນດອກ ຈະເອົາລົງໃຫ້ເບິ່ງ. ມັນກໍລົງເອງມັນຫັ້ນແຫຼະ ບໍ່ແມ່ນເຮົາລົງດອກ. ໂຕຄາດຕະກອນກໍບໍ່ຕ່າງຫຍັງກັນ. ເຮົາຕ້ອງເບິ່ງການພົວພັນນະແມ. ນາຍໂຈເຊັບ ອະດີດມີການພົວພັນກັບໃຜ? ມີການພົວພັນກັບ ຖ່າຍຮູບຮ່ວມກັນກັບໃຜ? ກັບພານຄຳ ວິພາວັນ. ພານຄຳ ວິພາວັນນີ້ ເປັນນັກປະຕິວັດນ້ຳເນົ່າ ຂີ້ໂມ້ອວດສະຫາວ ດັອກເຕີພານຄຳວ່າຊັ້ນ ວິພາວັນ ພານຄຳ. ຂະໜາດເມຍນ້ອຍກໍຍັງຂ້າຖິ້ມ ສັງຫານຖິ້ມ ໃສ່ກະເປົາຍັດລົງຖິ້ມລົງນ້ຳ. ນີ້ແຫຼະພີ່ນ້ອງ ປະເທດລາວຂ້າກັນງ່າຍໆໄດ໋ ຈັບບໍ່ໄດ້ໄດ໋ ບໍ່ເຫັນໄດ໋ສັດຕູ. ແຕ່ວ່າໃນຝຣັ່ງເສດ ໃນອາເມລິກາ ໃນການາດາ ໃນທົ່ວໂລກ ເຂົາຈັບໄດ້. ເຈົ້າຊິໄປລີ້ຢູ່ໃສເຂົາກໍຮູ້ ເຂົາກໍຮູ້. ອັນນີ້ແຫຼະ ຢ່າຟ້າວເດີ ກັກສະໜາມບິນໄວ້ເດີ ທ່ານມາກຣົງເດີ ປິດສະໜາມບິນ. ມັນບິນຕົງມາຈາກລາວ ກັກໄວ້ສະໜາມບິນຫັ້ນນະ ບໍ່ມີຫຍັງ. ແລ້ວພວກອົບພະຍົບຝຣັ່ງເສດ ຄົນລາວໃນຝຣັ່ງເສດ ທີ່ເປັນລາວລີງລາວຂ່າງຮ່ວມມືກັບເຂົານັ້ນ ຢ້ານເຂົາຈື່ໜ້າ ເອົາໝວກປົກຫົວ ໃສ່ແວ່ນຕາດຳ ເຂົາກໍຈື່ຢູ່ດີ ເຂົາກໍຮູ້ຢູ່ດີ ພີ່ນ້ອງ. ເປັນມືຄາດຕະກອນ ເປັນມືສັງຫານໂຫດ ພີ່ນ້ອງ. ຂ້າພະເຈົ້າບໍ່ໄດ້ຮູ້ຈັກສ່ວນຕົວກັບໂຈເຊບດອກ, ແຕ່ໃນນາມຫຼັກການ, ໃນນາມມະນຸດສະທຳ, ໃນນາມກົດໝາຍ, ໃນນາມເສລີພາບ ແລະ ປະຊາທິປະໄຕ, ຂ້າພະເຈົ້າຂໍປະນາມໂຈນລາວແດງທັງປະເທດ, ພວກທີ່ຂູ່ຂ້າ, ຂູ່ແກງຄົນອອກມາຕໍ່ວ່າຕໍ່ຂານລັດຖະບານ ຢູ່ໃນປະເທດໄທ, ຢູ່ໃນລາວ, ຢູ່ໃນໃສກໍແລ້ວແຕ່ໃນທົ່ວໂລກນີ້. ບັກລາວແດງນັ້ນເປັນສັນດານຫຍາບ, ເປັນໝາພານ, ເປັນພຶດຕິກຳອັນຊົ່ວຮ້າຍ. ຂ້າພະເຈົ້າຂໍປະນາມການກະທຳແບບເລວຊາມອັນນີ້, ການກະທຳແບບຂີ້ຂ້າຕາຂາວອັນນີ້. ບັກທອງລຸນ, ບັກສອນໄຊ, ມຶງຈະນອນນິ່ງດູດາຍບໍ່ໄດ້ອີກແລ້ວ. ຫຼັກຖານມັດໂຕ, ຫຼັກການໂລກເຂົາຈັບຕາຢູ່ແລ້ວເລື່ອງນີ້ນະ. ມຶງດີ້ນບໍ່ຫຼຸດດອກ, ດີ້ນບໍ່ຫຼຸດແນ່ນອນ. ມັນຈະເປັນຈັ່ງໃດກໍດີ້ນບໍ່ຫຼຸດ. ນັ້ນແຫຼະ ການກະທຳ, ການລອບສັງຫານໂຈເຊບຄັ້ງນີ້ ບໍ່ແມ່ນເລື່ອງທຳມະດາ, ບໍ່ແມ່ນເລື່ອງເບົາ. ມີນາງກະແດະຜູ້ໜຶ່ງວ່າ ເອີຍ ບາບກຳ ເວນກຳ ຕາຍໄປແລ້ວ ບາຍບາຍ ເພິ່ນວ່າ. ນາງກະແດະຄົນນັ້ນ, ນາງກະແດະຄົນນັ້ນເວົ້າວ່າ ບາຍບາຍ ວ່າຊັ້ນ, ແທນທີ່ມັນຈະວ່າ ໂອ້ ເສຍໃຈດ້ວຍ, ແຕ່ມາວ່າມັນບາຍບາຍ. ມັນຮູ້ຈັກ, ມັນເປັນສາຍຂອງມັນ, ມັນຮູ້ຈັກ ພີ່ນ້ອງ, ມັນເຂົ້າໃຈ ອີກະແດະຄົນນັ້ນ, ອີປາກກວ້າງອັນນັ້ນ, ມັນວ່າບາຍບາຍ ມັນວ່າ. ໃຜກໍຮູ້ຈັກພຶດຕິກຳແບບນີ້. ໃຜກໍຮູ້ຈັກ, ໃຜກໍເຂົ້າໃຈ. ມັນວ່າຕາຍແລ້ວ, ແຕ່ບໍ່ໄດ້ຕາຍ. ເທວະດາກໍຍັງສົງສານຊີວິດໂຈເຊບໄວ້ຢູ່. ຂ້າພະເຈົ້າເຄີຍລົມໂຈເຊບເທື່ອໜຶ່ງທາງສາຍ, ແຕ່ຕອນນັ້ນໂຈເຊບເວົ້າບໍ່ຮູ້ຈັກພາສາຄົນ ເພາະກິນເຫຼົ້າ. ກິນເຫຼົ້າແລ້ວກໍດ່າຂ້າພະເຈົ້າ ໂຈເຊບກໍປາກບໍ່ດີ, ເດັກນ້ອຍບໍ່ຈັກຕັງ. ຂ້າພະເຈົ້າກໍໃຫ້ອະໄພ ບໍ່ເປັນຫຍັງດອກ. ເຂົາຮ້ອງວ່ານົກນ້ອຍບໍ່ຈັກຕັງເດີ. ເມືອງໂພແມ່ນເມືອງນາຍົກລັດຖະມົນຕີ ຟຣັງຊົວ ບາຣູ ເປັນເຈົ້າເມືອງ. ໂຈເຊບຍັງຢູ່ໃນການດູແລຂອງອົງກອນສະຫະປະຊາຊາດກ່ຽວກັບສິດທິມະນຸດ. ແຕ່ວ່າຕົກຢູ່ໃນເມືອງຝຣັ່ງເສດແລ້ວ, ເຂົາວ່າພາຍໃຕ້ການດູແລຂອງຄົນຝຣັ່ງເສດ, ເປັນເຣຊິເດັນ, ໄປເປັນເຣຊິເດັນ, permis de séjour ລົງແຕ້ມເປັນຄົນຝຣັ່ງເສດແລ້ວ, ເຂົາຍອມຮັບ. 3 ປີ 4 ປີກໍຂໍສັນຊາດໄດ້ແລ້ວ, ເພາະວ່າເປັນໜີການເມືອງ, ໜີຄະດີການເມືອງ. ດັ່ງນັ້ນ ເລື່ອງສົມບັດ ສົມພອນນັ້ນ ກໍເປັນເລື່ອງທີ່ຄ້າງໃຈຢູ່ແລ້ວ, ແຕ່ວ່າຕົງເລື່ອງບັງອາດ ໂຕທີ່ຂ້າຕົງໆຕໍ່ໜ້ານີ້ນະ, ຂ້າຕົງໆຕໍ່ໜ້າ, ສົ່ງມືສັງຫານແທງກາງເວັນຫຼອດໆນີ້ນະພີ່ນ້ອງ, ແທງທາງຫຼັງ, ປາດຄໍ ແລ້ວກໍແທງທາງຫຼັງສອງບາດ. ຄິດວ່າຕາຍແລ້ວ, ປະໃຫ້ຕາຍແລ້ວ. ປະໃຫ້ຕາຍແລ້ວ ແຕ່ບໍ່ຕາຍ. ສຸດທ້າຍແລ້ວໂຈເຊບອອກມາຖ່າຍຮູບຕົວເອງ ຫຼັງຈາກເຂົ້າຜ່າຕັດ 6 ຊົ່ວໂມງ ຕື່ນຂຶ້ນມາ ຖ່າຍຮູບຕົວເອງລົງເຟສບຸກ ປະຈານໃຫ້ຄົນທັງໂລກຮູ້. ຂ້າພະເຈົ້າຂໍປະຈານລັດຖະບານບັກທອງລຸນ, ລັດຖະບານບັກສອນໄຊ, ລັດຖະບານຄາດຕະກອນ, ພີ່ນ້ອງເອີຍ. ບັກທອງລຸນ, ບັກສອນໄຊ, ບັກພັນຄຳ ເປັນລັດຖະບານຄາດຕະກອນມາໄດ້ 50 ປີ ພີ່ນ້ອງ. ໂລກເອົາເບິ່ງເດີ ພີ່ນ້ອງຄົນລາວ, ພວກເຈົ້າຄິດວ່າປະເທດລາວຈະເລີນແລ້ວ, ແຕ່ຈິດໃຈພວກມັນຕ່ຳຊາມຮ້າຍກວ່າໝາ, ຕ່ຳຊາມຮ້າຍກວ່າໝາ ພີ່ນ້ອງ. ປານນັ້ນຄົນລາວບາງຄົນໃນຕ່າງປະເທດຍັງວ່າ ຊິກັບຄືນເມືອ, ກັບຄືນເມືອສະໜັບສະໜູນລັດຖະບານ, ເພິ່ນດີຫຼາຍ, ເພິ່ນງາມຫຼາຍ, ເພິ່ນສະຫຼາດຫຼາຍ, ເພິ່ນເກັ່ງຫຼາຍ, ເພິ່ນຈະເລີນຫຼາຍ. ພວກຂາດສະຕິ. ເອົາລະ ພີ່ນ້ອງ ຢ່າຊິ